ພວກລອດຊີວິດຈາກເຮືອຫຼົ້ມທີ່ມີອາການອິດເມື່ອຍ ແລະ ຂາດນ້ຳ ຖືກພາໄປພັກບ່ອນອາໄສຊົ່ວຄາວເມື່ອວັນພຸດແລ້ວນີ້ ຢູ່ທີ່ໝູ່ບ້ານຊີດອນ ແຂວງເວສຈາວາ ປະເທດອິນໂດເນເຊຍ. ພວກລອດຊີວິດສ່ວນໃຫຍ່ເວົ້າວ່າເຂົາເຈົ້າມາຈາກອີຣັກ, ອີຣານ ແລະ ສີລັງກາ. ເຮືອພວກເຂົາເຈົ້າກຳລັງມຸ່ງໜ້າໄປຍັງເກາະຄຣິສມາສ ຊຶ່ງເປັນອານາເຂດຂອງອອສເຕຣເລຍ ຫຼັງຈາກເດີນທາງຈາກປະເທດປາປົວນິວກີນີ. ອອສເຕຣເລຍໄດ້ເຊັນຂໍ້ຕົກລົງສະບັບໜຶ່ງກັບປາປົວນິວກີນີ ທີ່ບົ່ງວ່າພວກຊອກຂໍລີ້ໄພເດີນທາງມາທາງເຮືອນັ້ນ ຈະບໍ່ໄດ້ຮັບອະນຸຍາດໃຫ້ຕັ້ງຖິ່ນຖານຢູ່ໃນອອສເຕຣເລຍ ເຖິງແມ່ນຈະມີເງື່ອນໄຂເປັນຊາວອົບພະຍົບກໍຕາມ, ແຕ່ກົງກັນຂ້າມ ພວກເຂົາເຈົ້າຈະຖືກສົ່ງໄປຍັງປາປົວນິວກີນີ. ທ່ານ ເຄວິນ ຣັດ ນາຍົກລັດຖະມົນຕີອອສເຕຣເລຍ ເວົ້າວ່າ ເຫດການເຮືອຫຼົ້ມພໍພິສູດໃຫ້ເຫັນແລ້ວວ່າ ຈຳເປັນຕ້ອງມີນະໂຍບາຍທີ່ເຄັ່ງຄັດ. This underlines ເຫດການນີ້ແມ່ນຢ້ຳເຖິງຄວາມຈຳເປັນຕ້ອງມີການປ່ຽນແປງນະໂຍບາຍໃນອອສເຕຣເລຍ ກ່ຽວກັບນະໂຍບາຍຜູ້ຂໍລີ້ໄພ ແລະ ຕ້ອງເປັນນະໂຍບາຍທີ່ສົ່ງຂໍ້ຄວາມອັນຈະແຈ້ງໄປຍັງພວກລັກລອບຄ້າມະນຸດວ່າ ເຂົາເຈົ້າຕ້ອງຍຸຕິການສົ່ງຄົນມາຍັງອອສເຕຣເລຍໂດຍທາງເຮືອ. ພວກເຮົາໄດ້ເຫັນຄົນຈົມນ້ຳຕາຍ, ເຫັນເຮືອຫຼົ້ມ, ເຫັນຄົນຫາຍສາບສູນຢູ່ໃນທະເລຫຼາຍເກີນໄປແລ້ວ. ກ່ອນໜ້ານີ້ມີເຮືອລຳໜຶ່ງທີ່ບັນທຸກພວກຊາວຂໍລີ້ໄພເດີນທາງໄປເຖິງເກາະຄຣິສມາສເມື່ອວັນທີ 20 ເດືອນກໍລະກົດນີ້. ຂໍ້ຕົກລົງດັ່ງກ່າວນີ້ໄດ້ມີການປະທ້ວງຂຶ້ນມາໃນທັນທີ. ລີວິວ ຊີລີ ທະນາຍຄວາມຊາວອົບພະຍົບຈາກອົງການນິລະໂທດກຳສາກົນ. ພວກເຂົາເຈົ້າຈະຖືກກັກຕົວໄວ້ໂດຍບໍ່ມີກຳນົດ. ເຮົາບໍ່ຮູ້ວ່າຂັ້ນຕອນທັງໝົດຂອງການພິຈາລະນາຄຳຮ້ອງຂໍລີ້ໄພນັ້ນຈະໃຊ້ເວລາດົນສ່ຳໃດ. ສະນັ້ນ ພວກເຂົາເຈົ້າຈຶ່ງເປັນຫ່ວງຫຼາຍນຳພວກຄົນເຫຼົ່ານີ້. ທີ່ເປັນຫ່ວງນຳກໍຍ້ອນມັນເທົ່າກັບວ່າອອສເຕຣເລຍກຳລັງເລືອກວິທີທີ່ປະຕິບັດພັນທະນານາຊາດຂອງຕົນຕາມທີ່ຕົນມັກ. ທ່ານ ແກຣີ ຈາຟາ ຜູ້ປົກຄອງລັດໂອໂຣນ ປະເທດປາປົວນິວກີນີ ບໍ່ແນ່ໃຈວ່າປະເທດຂອງທ່ານຈະໄດ້ຫຍັງຈາກຂໍ້ຕົກລົງອັນນີ້. ໂດຍການຮັບເອົາຂໍ້ຕົກລົງນີ້ ແມ່ນພວກເຮົາເຮັດໄປຕາມທີ່ລັດຖະບານອອສເຕຣເລຍບອກ ຫຼືວ່າພວກເຮົາເຮັດເຊັ່ນນີ້ເພື່ອຊ່ອຍອອສເຕຣເລຍບໍ? ຖ້າເປັນດັ່ງນັ້ນແລ້ວ ຄ່າໃຊ້ຈ່າຍຫຼາຍປານໃດ? ເຮົາຈະໄດ້ຮັບຜົນປະໂຫຍດຫຍັງແດ່? ອອສເຕຣເລຍຈະເປັນຜູ້ອອກເງິນທຶນສຳລັບໂຄງການຂະຫຍາຍໃຫຍ່ສູນກັກຂັງເມນັສ ຢູ່ປາປົວນິວກີນີ. ລາຍງານ UN ສະບັບໜຶ່ງເມື່ອບໍ່ດົນມານີ້ ພົບເຫັນຂໍ້ບົກຜ່ອງຫຼາຍຢູ່ສູນກັກຂັງດັ່ງກ່າວ. ລີວິວ ຊີລີ ຂອງອົງການນິລະໂທດກຳສາກົນ ເວົ້າວ່າອອສເຕຣເລຍຕ້ອງໄດ້ປ່ຽນທິດທາງ. Who arrives, no matter how they arrive. ທຸກໆຄົນທີ່ເດີນທາງໄປເຖິງອອສເຕຣເລຍ ຫຼື ເຂດຊາຍຝັ່ງອອສເຕຣເລຍ ບໍ່ວ່າຈະໄປດ້ວຍທາງໃດກໍຕາມ, ຄວນຈະໄດ້ຮັບອະນຸຍາດຮ້ອງຂໍເອົາສະຖານະພາບຊາວອົບພະຍົບຢູ່ໃນແຜ່ນດິນໃຫຍ່ອອສເຕຣເລຍໄດ້. In Australian mainland. ອອສເຕຣເລຍເວົ້າວ່າມີພວກຊອກຂໍລີ້ໄພຫຼາຍກວ່າ 15,000 ຄົນແລ້ວ ທີ່ເດີນທາງໄປເຖິງອານາເຂດຂອງອອສເຕຣເລຍໂດຍທາງເຮືອໃນປີນີ້. ນັບຕັ້ງແຕ່ປີ 2001 ເປັນຕົ້ນມາ, ມີປະມານ 1,000 ຄົນທີ່ເສຍຊີວິດໃນລະຫວ່າງການເດີນທາງຂ້າມທະເລມານັ້ນ. استرالیا هرگز محل و منزل دائمی برای افرادی که با قایق ລັດຖະບານອອສເຕຣເລຍໄດ້ຜະລິດວິດີໂອອອກເຜີຍແຜ່ທາງອິນເຕີເນັດເປັນຫຼາຍໆພາສາດ້ວຍກັນ, ໂຮມທັງພາສາຟາສີ ແລະ ພາສາຫວຽດນາມ ທີ່ເຕືອນວ່າ ພວກອົບພະຍົບທີ່ເດີນທາງມາຍັງອອສເຕຣເລຍໂດຍທາງເຮືອຈະບໍ່ໄດ້ຮັບອະນຸຍາດໃຫ້ຕັ້ງຖິ່ນຖານຢູ່ໃນອອສເຕຣເລຍເລີຍ. ທອງປານ ເທບວົງສາ VOA.